4,850 ຄົນເລີຍບໍ? ຄົນລາວເຮົາທີ່ຢູ່ອາເມລິກາທີ່ບໍ່ຖືກຕ້ອງຕາມລະບຽບໃນຕອນນີ້. ສະບາຍດີ, ບັນຍາກາດທີ່ນະຄອນຫຼວງວຽງຈັນເນາະທຸກຄົນ. ໂອ້ ຝຸ່ນ PM 2.5 ເບິ່ງແມ່ ມືດມົວໄປໝົດເລີຍເນາະ ທີ່ນະຄອນຫຼວງວຽງຈັນເນາະ. ຮັກສາສຸຂະພາບກັນເດີເນາະ. ຜູ້ໃດມັກອອກກຳລັງກາຍ ຫຼືວ່າມັກອອກກາງແຈ້ງຈັ່ງຊີ້ເນາະ ກໍຕ້ອງໄດ້ຮັກສາສຸຂະພາບກັນໄດ໋. ອາດຈະຕ້ອງໄດ້ໃສ່ຜ້າປິດປາກບໍ ຫຼືຈັ່ງໃດເນາະ. ຖືວ່າມື້ນີ້ປະດັບດິນເຫັນມີຂ່າວທາງຕ່າງໆເນາະ ທາງເພຈເນາະ. ມື້ນີ້ຫັ້ນນະ ເຫັນມີຂ່າວການອອກປະກາດແຈ້ງການຂອງສະຖານທູດລາວປະຈຳສະຫະລັດອາເມລິກາເນາະ ຢູ່ທີ່ກຸງວໍຊິງຕັນ ດີຊີ ປະເທດອາເມລິການະ. ເພິ່ນປະກາດອອກແຈ້ງການສຳລັບຄົນລາວເນາະ ສຳລັບຄົນລາວທີ່ອາໄສຢູ່ອາເມລິກາ ບໍ່ຖືກຕາມລະບຽບນະ. ຕ້ອງຢ້ຳອີກຮອບໜຶ່ງວ່າ ສະເພາະຄົນລາວທີ່ອາໄສຢູ່ອາເມລິກາບໍ່ຖືກຕາມລະບຽບ. ສ່ວນຄົນທີ່ອາໄສແລ້ວຖືກຕາມກົດລະບຽບກໍບໍ່ມີບັນຫາຫຍັງເນາະ. ອັນນີ້ສຳລັບຄົນທີ່ອາໄສຢູ່ອາເມລິກາທີ່ບໍ່ຖືກຕາມລະບຽບ ຢ່າງເຊັ່ນ ຄົນທີ່ໄປທ່ອງທ່ຽວອາເມລິກາ ໄປຮຽນບໍ ຫຼືວ່າໄປອີ່ຫຍັງກໍແລ້ວແຕ່ເນາະ, ແຕ່ວ່າຕອນໄປຫັ້ນໄປຖືກຕ້ອງຫັ້ນນະ, ແຕ່ວ່າວີຊາຫັ້ນໝົດ ຫຼືວ່າຈັ່ງໃດນີ້ແຫຼະ ແລ້ວເພິ່ນກໍຢູ່ຕໍ່ ອາດຈະຢູ່ນຳພີ່ນ້ອງບໍ ຫຼືວ່າຈັ່ງໃດ ທຸກໆກໍລະນີ ກໍລະນີໃດກໍແລ້ວແຕ່ນະເນາະ, ເພິ່ນອອກແຈ້ງການມາໃຫ້ ຈະວ່າຈັ່ງໃດ ປະດັບດິນກໍອ່ານມາຄ່າວໆເນາະ ກໍຄືເນື່ອງຈາກວ່າມີການປ່ຽນແປງເນາະ ຂອງການປົກຄອງຢູ່ອາເມລິການະ, ລັດຖະບານອາເມລິກາມີການປ່ຽນແປງ ດັ່ງທີ່ຫຼາຍຄົນຮູ້ເນາະ, ຫຼັງຈາກທີ່ປະທານາທິບໍດີທຣຳຊະນະການເລືອກຕັ້ງເນາະ. ທຣຳນີ້ເພິ່ນກໍອັນນັ້ນ ຊີຣຽສເລື່ອງນີ້ມາຕັ້ງແຕ່ສະໄໝຄັ້ງທີ່ແລ້ວແລ້ວເນາະ ທີ່ເພິ່ນເຮັດກຳແພງກັນບໍ່ໃຫ້ຄົນເມັກຊິໂກເຂົ້າມາອາເມລິກາ ຢ່າງຕ່າງໆນານາເນາະ. ຊຶ່ງມາຮອບນີ້ຮູ້ສຶກວ່າເພິ່ນກໍເຄັ່ງຄັດກວ່າເກົ່າອີກເນາະ ໃນຫຼາຍໆດ້ານເນາະ. ແລ້ວກໍໂດຍສະເພາະເນາະ ຄົນທີ່ອາໄສຢູ່ອາເມລິກາ ບໍ່ສະເພາະແຕ່ຄົນລາວເນາະ, ທຸກຊົນຊາດທີ່ໄປອາໄສຢູ່ອາເມລິກາ ບໍ່ຖືກຕາມລະບຽບ ເພິ່ນກໍຈະເນລະເທດອອກນອກປະເທດ ຫຼືວ່າສົ່ງກັບປະເທດນັ້ນເອງນະ. ຊຶ່ງໜຶ່ງໃນນັ້ນກໍມີປະເທດລາວເຮົາ ດັ່ງທີ່ປະດັບດິນໄດ້ເວົ້າໄປເນາະ, ກໍຄືອາດຈະມີຄົນທີ່ໄປຮຽນບໍ ຄົນທີ່ ໂອ້ ເຂົາເຈົ້າປູຢາງໃໝ່ໄດ໋ເສັ້ນທາງນີ້, ຄົນທີ່ໄປທ່ອງທ່ຽວບໍ ແລ້ວກໍພໍວີຊາໝົດ ຫຼືວ່າຈັ່ງໃດຫັ້ນນະ ເພິ່ນກໍອາດຈະມີການຕໍ່ວີຊາບໍ ມີການເຮັດອີ່ຫຍັງ ກໍມີຂະບວນການຫຼາຍໆຢ່າງ. ຊຶ່ງຜ່ານໆມາກໍລັດຖະບານຂອງໄບເດັນກໍອາດຈະອະລ່ຳອະລວຍໃຫ້ບໍ ຫຼືຈັ່ງໃດເນາະ, ແຕ່ພໍມາລັດຖະບານຂອງທຣຳໃນສະໄໝນີ້ ເພິ່ນກໍໄດ້ຈິງຈັງຈິງໃຈໃນການທີ່ຈະອັນນັ້ນຫັ້ນນະເນາະ, ເພິ່ນກໍເລີຍວ່າມີການກວດພົບ ແລ້ວກໍມີການຈັບກຸມ ມີການອີ່ຫຍັງກໍແລ້ວແຕ່ເນາະ, ມີໃນຫຼາກຫຼາຍຮູບແບບນະ ຕາມທີ່ປະດັບດິນເຫັນໃນຂ່າວ ແລ້ວກໍອ່ານຕາມຂ່າວມາຊັ້ນດອກ. ໂອ້ ຢູ່ພຸ້ນໜ້າຈະຕິດເນາະ, ດຽວເຮົາຊິໄປທາງນີ້. ອ່ານຕາມຂ່າວຕາມຫຍັງມາຫັ້ນນະ, ກໍເລີຍມີການອອກແຈ້ງການຂອງສະຖານທູດລາວປະຈຳສະຫະລັດອາເມລິກາເນາະ. ດຽວປະດັບດິນແປະລາຍລະອຽດຂອງແຈ້ງການໃຫ້ທຸກຄົນໄດ້ອ່ານກັນໄປນຳກັນເນາະ. ກໍເພິ່ນແຈ້ງການລັກສະນະວ່າ ຄົນທີ່ອາໄສຢູ່ອາເມລິກາຕອນນີ້ທີ່ບໍ່ຖືກຕາມລະບຽບວ່າຊັ້ນຊະ, ທີ່ປະດັບດິນເວົ້າໄປເມື່ອກີ້ນີ້ເນາະ, ໃນກໍລະນີໃດກໍແລ້ວແຕ່ທີ່ບໍ່ຖືກຕາມລະບຽບຫັ້ນນະ ກໍໃຫ້ໄປແຈ້ງເນາະ, ເພາະວ່າຫຼີກລ່ຽງໃນການຈັບກຸມຫັ້ນນະ. ຖ້າເກີດວ່າຕຳຫຼວດອາເມລິກາໄປກວດພົບໄປອີ່ຫຍັງ ເພິ່ນອາດຈະມີການຈັບກຸມ, ອາດຈະມີການໃສ່ບັນຊີດຳ, ຊຶ່ງຕໍ່ໄປເຮົາອາດຈະບໍ່ສາມາດເດີນທາງໄປອາເມລິກາໄດ້ອີກຊີ້ນະເນາະ, ຖ້າເກີດວ່າເຮົາຖືກຈັບກຸມຊີ້ນະ. ສະນັ້ນທາງສະຖານທູດລາວເພິ່ນກໍມີການເປັນຫ່ວງເປັນໃຍໃນເລື່ອງນີ້ເນາະ, ເພິ່ນກໍໄດ້ອອກແຈ້ງການມາວ່າ ບຸກຄົນໃດ ຜູ້ໃດກໍແລ້ວແຕ່ເນາະ ທີ່ຢູ່ບໍ່ຖືກຕ້ອງຕາມລະບຽບຫັ້ນນະ ກໍສາມາດມາແຈ້ງກັບເພິ່ນໄດ້ເນາະ, ມາແຈ້ງກັບສະຖານທູດ ມາປຶກສາຫາລືນຳເພິ່ນໄດ້ເນາະ, ເພິ່ນກໍຈະມີການສົ່ງກັບມາປະເທດລາວ ໂດຍທີ່ບໍ່ມີຂໍ້ກ່າວຫາໃດໆເນາະ, ໂດຍທີ່ບໍ່ມີຂໍ້ກ່າວຫາໃດໆ ເນື່ອງຈາກວ່າມັນເປັນການໃຫ້ການຮ່ວມມືກັບເພິ່ນຫັ້ນນະ. ກໍເພິ່ນກໍຈະສົ່ງກັບມາ ດ້ວຍທີ່ວ່າບໍ່ມີໂທດ ບໍ່ມີບັນຊີດຳຕ່າງໆເນາະ ກໍສາມາດກັບປະເທດລາວເຮົາດ້ວຍຄວາມປອດໄພ ທີ່ບໍ່ຖືກຈັບກຸມ ທີ່ບໍ່ຖືກໃສ່ໂທດ ບໍ່ມີໂທດຕິດຕົວວ່າຊັ້ນຊະເນາະ. ເພາະວ່າຖ້າເກີດວ່າຖືກຕຳຫຼວດສະຫະລັດອາເມລິກາຈັບໄດ້ຫັ້ນນະ ວ່າເຮົາຢູ່ອາເມລິກາບໍ່ຖືກຕ້ອງຕາມລະບຽບຫັ້ນນະ ດຽວເພິ່ນກໍຈະໃສ່ບັນຊີດຳເນາະ ຕໍ່ໄປກໍອາດຈະບໍ່ສາມາດເດີນທາງເຂົ້າອາເມລິກາໄດ້ເນາະ ຕາມທີ່ປະເດັນອ່ານຂ່າວມານະ. ສະນັ້ນ ຖ້າເກີດວ່າເຮົາມີຄວາມຈິງໃຈເນາະ ຕອນນີ້ຫັ້ນນະ ໄປແຈ້ງກັບສະຖານທູດ ໄປປຶກສານຳເພິ່ນ ແລ້ວກໍກັບມາປະເທດລາວເຮົາໂດຍສະໝັກໃຈຫັ້ນນະ ກໍຈະເຮັດໃຫ້ເຮົາບໍ່ຕິດບັນຊີດຳເນາະ. ກໍຕໍ່ໄປຖ້າເກີດວ່າເຮົາມີໂອກາດຢາກກັບໄປອາເມລິກາ ຫຼືວ່າຈັ່ງໃດ ກໍອາດຈະມີໂອກາດໄດ້ກັບໄປອີກເນາະ. ທຸກຄົນກໍຝາກເຖິງທຸກຄົນເນາະ ທີ່ຄົນລາວເຮົາທີ່ຢູ່ອາເມລິກາ ທີ່ຢູ່ແບບບໍ່ຖືກຕ້ອງ ບໍ່ຖືກລະບຽບຫັ້ນຕອນນີ້ຫັ້ນນະ ກໍສາມາດຕິດຕໍ່ຕາມທີ່ຢູ່ທີ່ປະເດັນຈະຂຶ້ນໄວ້ໜ້າຈໍໃຫ້ທຸກຄົນໄດ້ເຫັນກັນເນາະ. ກໍສາມາດຕິດຕໍ່ໄປຕາມນີ້ເນາະ ສະຖານທູດລາວປະຈຳອາເມລິກາເນາະ ກໍສາມາດປຶກສາຫາລືນຳເພິ່ນໄດ້ເນາະ ວ່າຈະເຮັດແນວໃດ ຈະກັບຈັ່ງໃດ ຫຼືວ່າຈະມີວິທີແນວໃດເນາະ ກໍລອງໄປປຶກສາຫາລືກັນ. ປະເດັນກໍຢູ່ປະເທດລາວນີ້ກໍບໍ່ໄດ້ຮູ້ຕາມຂະບວນການຂອງເພິ່ນພໍປານໃດນະ. ອັນນີ້ກໍມາແຈ້ງໃຫ້ຫຼາຍໆຄົນໄດ້ຮັບຮູ້ນຳກັນເນາະ. ສຳລັບຜູ້ຄົນທີ່ອາໄສຢູ່ຖືກຕ້ອງຕາມກົດໝາຍ ບາງຄົນກໍອາດຈະໄດ້ເປັນກຣີນກາດບໍ ຫຼືວ່າໄດ້ເປັນສັນຊາດບໍ ຫຼືວ່າຈັ່ງໃດ ອັນນັ້ນກໍບໍ່ຕ້ອງເປັນຫ່ວງເນາະ. ອັນນີ້ປະເດັນເວົ້າໃນສະເພາະບຸກຄົນທີ່ຢູ່ບໍ່ຖືກຕ້ອງຕາມລະບຽບກົດໝາຍຂອງສະຫະລັດອາເມລິກາໃນຕອນນີ້ວ່າຊັ້ນຊະ. ຄັ້ງທີ່ແລ້ວຫັ້ນ ປະເດັນກໍໄດ້ເວົ້າກ່ຽວກັບເລື່ອງນີ້ຫັ້ນໜ້ອຍດຽວນະ ທີ່ກໍເຫັນມີຫຼາຍຄອມເມັນຢູ່ ຄອມເມັນແບບລົບໆຫັ້ນນະ ຄອມເມັນແບບບໍ່ໄດ້ສ້າງສັນປານໃດຫັ້ນນະ ກໍມີຫຼາຍຄອມເມັນຢູ່ເນາະ. ກໍຢາກໃຫ້ເຂົ້າໃຈວ່າສິ່ງທີ່ປະເດັນເວົ້າໄປນີ້ກໍຄືສຳລັບຄົນທີ່ຢູ່ໃນກຸ່ມຄົນທີ່ຈະຕ້ອງໄດ້ສົ່ງກັບເນາະ ຊຶ່ງມີຈຳນວນຫຼາຍເລີຍ ຕາມຈຳນວນຕົວເລກທີ່ປະເດັນເຫັນເພິ່ນລົງມາ ທີ່ເຂົາເຈົ້າແຈ້ງມາຫັ້ນນະ ມີຕັ້ງວ່າເທົ່າໃດວະ 4,000 ກວ່າເລີຍວະ 4,850 ຄົນເລີຍບໍ ຄົນລາວເຮົາທີ່ຢູ່ອາເມລິກາທີ່ບໍ່ຖືກຕ້ອງຕາມລະບຽບໃນຕອນນີ້ວ່າຊັ້ນຊະ. ຕອນໄປອາດຈະຖືກລະບຽບຕາມທີ່ປະເດັນໄດ້ເວົ້າໄປເມື່ອຄລິບກ່ອນໜ້ານັ້ນແຫຼະວ່າ ການທີ່ຈະເດີນທາງໄປອາເມລິກາກໍບໍ່ໄດ້ງ່າຍໆເນາະ ເນື່ອງຈາກວ່າປະເທດອາເມລິກາຫັ້ນບໍ່ໄດ້ຕິດກັບປະເທດລາວນະ ເປັນປະເທດທີ່ແບບຈະຕ້ອງຂ້າມນ້ຳຂ້າມທະເລໄປຫັ້ນນະ. ສະນັ້ນການທີ່ຈະເດີນທາງໄປມັນຕ້ອງໄດ້ເດີນທາງດ້ວຍຍົນດ້ວຍອີ່ຫຍັງຊີ້ນະ ກໍຕ້ອງມີວີຊາ ຕ້ອງມີອີ່ຫຍັງເນາະ. ກໍການທີ່ຈະຜ່ານໄປຮອດພຸ້ນກໍຕ້ອງຫຼາຍຂັ້ນຕອນ ຫຼາຍຂະບວນການຫັ້ນນະ. ແຕ່ວ່າກໍພໍໄດ້ໄປແລ້ວກໍອາດຈະວີຊາໝົດບໍ ຫຼືວ່າຈັ່ງໃດເນາະ ແລ້ວກໍອາດຈະ ທີ່ຜ່ານມາກໍອາດຈະມີການຕໍ່ອາລົມອາລວຍກັນ ຫຼືຈັ່ງໃດຫັ້ນນະ. ແຕ່ວ່າມາສະໄໝຂອງທຣຳໃນຕອນນີ້ຫັ້ນ ເພິ່ນຈິງຈັງກັບເລື່ອງແບບນີ້ຫັ້ນນະ ກໍເລີຍວ່າຕ້ອງໄດ້ອັນນັ້ນກັນ. ຈັ່ງໃດກໍເປັນກຳລັງໃຈໃຫ້ທຸກຄົນທີ່ເດີນທາງກັບມາ. ປະດາບິນກໍເຫັນມີມື້ໃດບາ ປະດາບິນເຫັນມີເພຈຂອງທາງການນີ້ແຫຼະ ຂອງລາວເຮົານະ ເພິ່ນກໍຖ່າຍຄລິບແລ້ວກໍເອົາລົງ ມີພີ່ນ້ອງຊາວລາວເຮົາທີ່ກັບມາແຕ່ອາເມລິກາເນາະ ທີ່ເພິ່ນມາຢູ່ເປັນໂຮງຮຽນຫຍັງເກາະ ໂຮງຮຽນຕຳຫຼວດ ໂຮງຮຽນທະຫານ ວ່າເຫັນເພິ່ນຖ່າຍຄລິບລົງຢູ່ວ່ານະ. ເພິ່ນກໍບອກວ່າການມາຢູ່ຫັ້ນກໍແບບ ກໍບໍ່ໄດ້ແບບເປັນຄຸກເປັນຫຍັງ ກໍເປັນໂຮງຮຽນ ເປັນສູນ ເປັນ ເຂົາເອີ້ນວ່າຫຍັງເກາະ ເປັນບ່ອນພັກສຳລັບຄົນລາວທີ່ກັບມານະ. ຊຶ່ງຖ້າຜູ້ໃດມີພີ່ນ້ອງມີຫຍັງກໍຈະສາມາດ ເອີ້ນວ່າຈັ່ງໃດ ໄປປະກັນຕົວບໍ່ ຫຼືວ່າໄປເອົາເອກະສານໄປຢືນຢັນບໍ່ ອີ່ຫຍັງກໍວ່າກັນໄປ. ກໍມັນກໍມີຫຼາຍຮູບແບບນະທຸກຄົນ ມັນມີຂະບວນການຂອງເພິ່ນຢູ່ເນາະ ຂອງທັງລັດຖະບານອາເມລິກາ ແລ້ວກໍທັງລັດຖະບານຂອງລາວເຮົາເອງເນາະ ເພິ່ນກໍມີຂະບວນການຕາມຮູບແບບຂອງເພິ່ນ. ຊຶ່ງທຸກຢ່າງໃນການກັບມາປະເທດລາວເຮົາ ປະດາບິນຄິດວ່າມັນກໍບໍ່ໄດ້ມີຫຍັງເລວຮ້າຍເນາະ. ກໍອາດຈະວ່າຈັ່ງໃດອະ ຄືວ່າເນາະ ການຫາເງິນຫາຄຳຢູ່ອາເມລິກາພຸ້ນ ປະດາບິນບໍ່ແນ່ໃຈວ່າອາດຈະງ່າຍກວ່າຢູ່ພີ້ເນາະ ແຕ່ວ່າກັບມາຢູ່ພີ້ແລ້ວກໍ ມັນກໍຕ້ອງໄດ້ປັບຕົວ ຄືວ່ານະ. ຕອນນີ້ເສດຖະກິດບ້ານເຮົາ ປະເທດລາວເຮົາກໍຮູ້ສຶກກໍຟື້ນໆຂຶ້ນມາແລ້ວແດ່ເນາະທຸກຄົນ ກໍຫາຊ່ອງທາງກັນເອົາ. ຫຼາຍໆຄົນທີ່ໄປເຮັດວຽກໄປຢູ່ອາເມລິກາກໍອາດຈະມີເງິນເກັບໄດ້ແຫຼະເນາະ ຈັກກ້ອນໜຶ່ງເນາະ ກັບມາກໍອາດຈະສາມາດມາເຮັດທຸລະກິດມາອີ່ຫຍັງໄດ້ເນາະ ຢູ່ປະເທດລາວ. ໂອ້ ອັນນີ້ເພິ່ນຊິຕັ້ງເປັນອີ່ຫຍັງ ເປັນຕຶກໂຮງແຮມຫວາ ເປັນອີ່ຫຍັງ ໂອ້ ຄືງາມແທ້. ເພິ່ນຊິຕັ້ງຕາມຕຶກ ຕາມຮູບແບບຂອງຕຶກນີ້ຫວາ. ນີ້ໆ ທຸກຄົນ ທາງນີ້ນີ້ນະ ເຫັນບໍ່ ເຫັນຮູບຂອງຕຶກນີ້ບັກງາມໆນີ້ ແຕ່ບໍ່ຮູ້ວ່າຊິຕັ້ງຕາມນີ້ບໍ່ນີ້. ໜ້າຈະກຳລັງມີການເລີ່ມການກໍ່ສ້າງຢູ່ບໍ່. ເພິ່ນເອົາຫຍັງມາບັງໄວ້ແບບນີ້ Golden Blow ອີ່ຫຍັງ ຊື່ວ່າຈັ່ງໃດ. ໜ້າຈະເປັນໂຮງແຮມເນາະທຸກຄົນ. ໂອ້ ນີ້ເພິ່ນກໍຂຽນໄປແລ້ວເດ້ ໂຮງແຮມວຽງຈັນ ໂຄງການໂຮງແຮມວຽງຈັນ. ໂອ້ ໂຮງແຮມນີ້ຖ້າເພິ່ນຕັ້ງແລ້ວນະ ຈະງາມເນາະ ບ່ອນທີ່ບ່າວເດັ່ນເວົ້າວ່າ ເຂົາເຈົ້າອັນນີ້ນະ ເພາະວ່າມັນໄດ້ວິວປະຕູໄຊງາມຫັ້ນນະ. ໂອ້ ລົດຕິດຂະໜາດເລີຍ. ເຮົາຈະເດີນທາງໄປພຸ້ນນະທຸກຄົນ ໄປແຖວໆຫໍປະຊຸມແຫ່ງຊາດນະຕອນນີ້ນະ ກໍເລີຍຖ່າຍວິດີໂອໄປ ແລ້ວກໍເວົ້າມຸຍຸມາຍະ. ໂອ້ ລົດຕິດແຮງ. ໂອ້ ລົດຕິດ. ເວົ້າເຖິງອັນເຫດການທີ່ລັດຖະບານອາເມລິກາ ທີ່ເພິ່ນຈະສົ່ງຄົນທີ່ໄປຢູ່ອາເມລິກາຈຳນວນໜ້າຈະຫຼາຍລ້ານຄົນເນາະ ທົ່ວໂລກຫັ້ນນະ. ເນື່ອງຈາກວ່າອາເມລິກາ ທັງທີ່ຫຼາຍໆຄົນກໍໜ້າຈະຮູ້ຈັກກັນດີຢູ່ແລ້ວເນາະ ຄົນຫຼາຍໆຄົນກໍໃຝ່ຝັນຢາກຈະໄປຢູ່ ຢາກໄປອາໄສ ຢາກໄປຫາເບ້ຍຫາເງິນຫັ້ນນະເນາະ. ກໍຫຼາຍໆປະເທດກໍໄປກັນ ແລ້ວກໍມີຈຳນວນບໍ່ນ້ອຍເນາະ ທີ່ວ່າໄປ ພໍໄດ້ໄປແລ້ວກໍອາດຈະຢູ່ເລີຍໄປ ບໍ່ຢູ່ເລີຍໄປຕາມເອກະສານຫຍັງຈັ່ງຊີ້ນະເນາະ ກໍມີຫຼາຍເລີຍ. ກໍການກັບມາຂອງຄົນລາວເຮົາ ປາດາວິນຄິດວ່າມັນກໍ ສຳລັບປາດາວິນເດ້ ບໍ່ໄດ້ເບິ່ງວ່າເປັນ ຊຶ່ງເຂົາເຈົ້າໃຊ້ ຈະວ່າຈັ່ງໃດອະ ປາດາວິນອຶດອັດຢູ່ ຢ້ານຈະໃຊ້ຄຳເວົ້າບໍ່ຖືກເນາະ. ອັນເຂົາເຈົ້າມັກໃຊ້ຢູ່ຕາມຂ່າວ ຕາມອີ່ຫຍັງ ຕາມອີ່ຫຍັງວ່າເນລະເທດຫັ້ນນະ ໃຊ້ຄຳວ່າເນລະເທດກັບປະເທດອີ່ຫຍັງຊີ້ນະ. ເບິ່ງມັນຄືວ່າເປັນຮຸນແຮງ ເບິ່ງຄືວ່າເປັນນັກໂທດ ເປັນອີ່ຫຍັງທີ່ວ່າໄປສ້າງຄວາມວຸ່ນວາຍໃຫ້ກັບອາເມລິກາ ທີ່ວ່າເປັນແບບ ຈະຕ້ອງແບບເນລະເທດອອກນອກປະເທດ ເນລະເທດກັບໄປບ່ອນຫັ້ນບ່ອນນີ້ຊີ້ນະ. ຄຳເວົ້າເບິ່ງມັນຄືວ່າອັນນັ້ນນະ ແຕ່ວ່າໃນຄວາມເປັນຈິງມັນກໍບໍ່ໄດ້ແບບເປັນອັນນັ້ນນະ ບໍ່ໄດ້ແບບຮ້າຍແຮງຫຍັງຊີ້ນະ. ພຽງແຕ່ວ່າເຂົາເຈົ້າໄປແລ້ວອາດຈະຢູ່ເລີຍວີຊາໄປດອ ຫຼືວ່າໄປແລ້ວກໍຈາກວີຊານັກທ່ອງທ່ຽວ ກໍອາດຈະໄປຕໍ່ເປັນວີຊາອື່ນ ວີຊາອັນນັ້ນອັນນີ້ ຊຶ່ງມັນບໍ່ຖືກຕ້ອງຕາມລະບຽບຂອງສະຫະລັດອາເມລິກາ 100% ຫັ້ນນະ ອາດຈະເປັນຈັ່ງຊັ້ນຊື່ໆເນາະ. ກໍບໍ່ໄດ້ໝາຍຄວາມວ່າຄົນທີ່ໄປແລ້ວໄປຢູ່ແບບລັກສະນະແບບນີ້ນະ ເຂົາເຈົ້າຊິໄປສ້າງຄວາມວຸ່ນວາຍໃຫ້ກັບອາເມລິກາ ກໍບໍ່ໄດ້ແມ່ນເດ້ ບໍ່ໄດ້ແມ່ນທຸກຄົນນະ. ປາດາວິນເຊື່ອວ່າຫຼາຍໆຄົນທີ່ໄປຢູ່ອາເມລິການະ ກໍໄປສ້າງຫັ້ນສ້າງນີ້ ສ້າງອັນລາຍຮັບ ຫຼືວ່າຈັ່ງໃດກໍແລ້ວແຕ່ນະ ໄປຊ່ວຍໃຫ້ອາເມລິກາ ອັນຈັ່ງຊັ້ນຈັ່ງຊີ້ກໍວ່າໄດ້. ເຊິ່ງວ່າອາເມລິກາກໍອາດຈະຂາດຄົນເຮັດວຽກ ຂາດຄົນງານຈັ່ງຊັ້ນຈັ່ງຊີ້ ກໍຄົນຈຳພວກນີ້ນະ ຄົນກຸ່ມນີ້ນະ ກໍໄປເຕີມເຕັມໃຫ້ກັບອາເມລິກາ ເຮັດໃຫ້ອາເມລິກາອາດຈະມີແຮງງານທີ່ຖືກລົງບໍ່ ຫຼືວ່າຈັ່ງໃດຫັ້ນນະ. ກໍມັນກໍມີຂໍ້ດີຂອງມັນຢູ່ເນາະ ມີຂໍ້ດີມີຂໍ້ເສຍຂອງເຫດການນີ້ຢູ່ຫັ້ນນະເນາະ. ແຕ່ວ່າມັນແລ້ວແຕ່ວ່າລັດຖະບານເພິ່ນຈະເລີ່ມ ເພິ່ນຈະເບິ່ງໃນຮູບແບບໃດຊີ້ນະ. ອັນນີ້ກໍມັນກໍແລ້ວແຕ່ທາງເພິ່ນເນາະທຸກຄົນ. ແລ້ວການຈະກັບມາ ຫຼືວ່າການກັບມາຂອງຄົນກຸ່ມທີ່ວ່າລັດຖະບານອາເມລິກາເພິ່ນຈະສົ່ງກັບຄືນມາຫັ້ນນະ ປາດາວິນກໍຮູ້ສຶກວ່າກຸ່ມຄົນນີ້ນະ ກໍເປັນກຸ່ມຄົນທີ່ມີຄຸນນະພາບ ຄືຄົນລາວ 4,000 ກວ່າຄົນທີ່ວ່າຈ ຈະເອົາກັບມາປະເທດລາວນີ້ ປະເດັນຄິດວ່າກຸ່ມຄົນນີ້ນະ ມີຄຸນນະພາບທາງດ້ານສີມືແຮງງານ ຫຼືວ່າຈັ່ງໃດ ຫົວຄິດປະດິດສ້າງອີ່ຫຍັງກໍແລ້ວແຕ່ ປະເດັນຄິດວ່າ ເຊື່ອວ່າຈະເປັນຈັ່ງຊັ້ນນະ ເພາະວ່າຫຼາຍໆຄົນທີ່ໄປຢູ່ເມືອງໃຫຍ່ແລ້ວ ເຂົາເຈົ້າຈະ ແນ່ນອນຈະຕ້ອງມີຫົວຄິດ ຈະຕ້ອງມີແນວຄິດ ຈະຕ້ອງມີທັກສະໃນການເຮັດວຽກ ໃນການຈັ່ງຊັ້ນຈັ່ງຊີ້ເນາະ ກັບມາ ປະເດັນເຊື່ອວ່າໜ້າຈະມາຊ່ວຍສ້າງສາພັດທະນາປະເທດລາວເຮົາໄດ້ບໍ່ຫຼາຍກໍນ້ອຍນະເນາະ. ຫຼາຍຄົນອາດຈະໄດ້ມີເງິນກ້ອນໜຶ່ງກັບມາປະເທດລາວເຮົານະ ອາດຈະມາສ້າງເນື້ອສ້າງຕົວ ມາເຮັດທຸລະກິດ ມາເຮັດໃຫ້ເສດຖະກິດຂອງລາວເຮົາຫັ້ນນະ ເຕີບໂຕຂຶ້ນເນາະ ຂະຫຍາຍຕົວຂຶ້ນຈັ່ງຊີ້ ກໍອາດຈະເປັນໄດ້ນະ. ເບິ່ງໃນຫຼາຍໆມຸມນັ້ນນະ ຄວາມຮູ້ສຶກຂອງປາດາວດິນກໍຄື ກໍເປັນກຸ່ມຄົນທີ່ມີຄຸນນະພາບວ່າຊັ້ນຊະ ທີ່ເຮົາຈະໄດ້ກັບຄືນມາປະເທດເຮົາ ມາສ້າງສາພັດທະນາປະເທດເຮົາຊ່ວຍກັນຫັ້ນນະເນາະ. ເວລາເຂົາເຈົ້າໃຊ້ຄຳວ່າເນລະເທດຫັ້ນ ມັນຄ້າຍໆວ່າເປັນນັກໂທດ ເປັນອີ່ຫຍັງທີ່ຈະສົ່ງກັບມາແລ້ວມາສ້າງຄວາມວຸ່ນວາຍ ມັນບໍ່ເປັນຈັ່ງຊັ້ນນະ. ປາດາວດິນກໍບໍ່ໄດ້ຮູ້ສຶກຈັ່ງຊັ້ນ ແລ້ວກໍບໍ່ໄດ້ຄິດຈັ່ງຊັ້ນ ແລະ ຄວາມເປັນຈິງມັນກໍບໍ່ໄດ້ເປັນຈັ່ງຊັ້ນຫັ້ນນະ. ສະນັ້ນພວກເຮົາຄົນລາວທຸກຄົນ ປາດາວດິນເຊື່ອວ່າພວກເຮົາຍິນດີຕ້ອນຮັບທຸກຄົນກັບມາປະເທດລາວເຮົານະ ມາຫາຊ່ອງທາງສ້າງສາພັດທະນາ ສ້າງເນື້ອສ້າງຕົນນຳກັນຢູ່ປະເທດລາວເຮົານີ້ເນາະ. ນະຄອນຫຼວງວຽງຈັນເຮົານີ້ກໍລົດຕິດບໍ່ທຳມະດາເດີ ຊຸມມື້ນີ້ນະ ລົດອອກໃໝ່ທຸກມື້ນະ ຖະໜົນແຄບຄືເກົ່າ ຖະໜົນຊ້ຳເກົ່າເນາະ ລົດໄດ້ຂະຫຍາຍທຸກມື້ຫັ້ນນະ. ຕ້ອງຖ້າເບິ່ງວ່າເສັ້ນນີ້ນະ ເສັ້ນນີ້ໄປຈົນຮອດດົງໂດກພຸ້ນ ເພິ່ນຈະມີການແລ່ນຂອງລົດເມດ່ວນ MRT ນະ. ລອງເບິ່ງວ່າຈະຊ່ວຍໃຫ້ການສັນຈອນ ຫຼືວ່າຈະຊ່ວຍໃຫ້ການຄົມມະນາຄົມໃນນະຄອນຫຼວງວຽງຈັນດີຂຶ້ນສ່ຳໃດ. ທາງໜ້ານີ້ມີການສ້າງຕຶກອີກແລ້ວເດ້ນີ້ ເຄນສີເຫຼືອງນີ້. ຕອນນີ້ນະຄອນຫຼວງວຽງຈັນເຮົາ ອັນນີ້ບໍ່ແມ່ນປາດາວດິນກໍຕັ້ງອວຍຕັ້ງຫຍັງເນາະ ກໍເບິ່ງຕາມສະພາບຕົວຈິງຫັ້ນນະ ກໍຮູ້ສຶກວ່າເສດຖະກິດອີ່ຫຍັງກໍເລີ່ມຟື້ນຕົວຂຶ້ນມາໄດ້ຫຼາຍພໍສົມຄວນແລ້ວເນາະ. ສັງເກດຈາກການມີການສ້າງສາພັດທະນາອີ່ຫຍັງຕ່າງໆນານາເນາະ ຊຶ່ງຊ່ວງໂຄວິດຫັ້ນ ທຸກຢ່າງມັນຈະຢຸດລົງ ແລ້ວກໍຫຼັງຈາກໂຄວິດຫາຍໄປ ແລ້ວກໍທຸກຢ່າງເລີ່ມກັບມາປົກກະຕິ. ຕອນນັ້ນ ຕອນຊ່ວງທີ່ເງິນເຟີ້ໜັກໆນະ ເງິນແບບເຟີ້ໃໝ່ໆຫັ້ນນະ ການທຸລະກິດຕ່າງໆເນາະ ຜູ້ຄົນຕ່າງໆກໍກຳລັງຢູ່ໃນຊ່ວງການປັບຕົວເນາະ. ຕອນນີ້ຮູ້ສຶກວ່າຈະເລີ່ມການປັບຕົວໄດ້ແລ້ວເນາະ ເລີ່ມການປັບຕົວໄດ້ແລ້ວ ແລ້ວກໍການທ່ອງທ່ຽວຂອງປະເທດລາວກໍເລີ່ມກັບມາຄຶກຄື້ນແລ້ວໃນຕອນນີ້ນະ. ຊຶ່ງຖ້າທຽບໃສ່ຈຳນວນນັກທ່ອງທ່ຽວທີ່ເດີນທາງເຂົ້າມາປະເທດລາວກ່ອນໂຄວິດ ແລ້ວກໍຫຼັງຈາກໂຄວິດ ກໍຄືປະມານຊ່ວງປີກາຍມາຫາປີນີ້ນະ ຕົວເລກທີ່ນັກທ່ອງທ່ຽວເດີນທາງເຂົ້າມາປະເທດລາວເຮົານີ້ເພີ່ມຂຶ້ນຫຼາຍເລີຍເດ້ ເພີ່ມຂຶ້ນຫຼາຍເລີຍເນາະ. ສຳລັບວັງວຽງເລີຍ ປີ 2025 ນີ້ເພິ່ນກໍຍັງຕັ້ງເປົ້າວ່າວັງວຽງຊິໃຫ້ມີນັກທ່ອງທ່ຽວເຂົ້າມາທ່ຽວວັງວຽງ 2 ລ້ານກວ່າຄົນນະ ປະມານ 2 ລ້ານຄົນ ກໍຖືວ່າກໍຫຼາຍເລີຍເນາະ. ຫຼວງພະບາງນີ້ຖືວ່າທັອບໆຢູ່ແລ້ວເນາະ ນັກທ່ອງທ່ຽວໄປຫຼາຍ. ແລ້ວນະຄອນຫຼວງວຽງຈັນເຮົາກໍນັກທ່ອງທ່ຽວກໍຫຼາຍເຊັ່ນດຽວກັນໄດ໋ ເປັນນະຄອນຫຼວງຫັ້ນນະ. ຖ້າເວົ້າເຖິງວ່າຄົນຕ່າງປະເທດອາໄສຢູ່ເມືອງໃດຫຼາຍທີ່ສຸດ ກໍຄືນະຄອນຫຼວງນີ້ແຫຼະ ເພາະວ່າກໍຈະມີນັກການທູດ ມີອີ່ຫຍັງຕ່າງໆນານາເນາະ ທີ່ອາໄສຢູ່ໃນນະຄອນຫຼວງວຽງຈັນເຮົາ. ກໍຫວັງວ່າການທ່ອງທ່ຽວກໍຈະມາກະຕຸ້ນເສດຖະກິດຂອງເຮົາໃຫ້ດີຂຶ້ນເນາະ ເນື່ອງຈາກວ່າປາດາວດິນເຊື່ອວ່າການທ່ອງທ່ຽວນີ້ນະ ມັນເຮັດໃຫ້ຕົ້ນທຶນນ້ອຍເນາະ ຕົ້ນທຶນນ້ອຍ ແຕ່ວ່າໄດ້ກຳໄລຫຼາຍຊີ້ນະ. ປາດາວດິນເວົ້າມາຕະຫຼອດເນາະ ແລ້ວກໍປາດາວດິນກໍສົ່ງເສີມໃນການໄປເລາະຖ່າຍຄລິບ ຫຼືວ່າໄປເລາະສະຖານທີ່ທ່ອງທ່ຽວຕ່າງໆ ກໍເພື່ອເປັນການສົ່ງເສີມການທ່ອງທ່ຽວຂອງປະເທດລາວເຮົາເນາະ. ຄົນລາວເຮົາທ່ຽວລາວກໍດີ ຫຼືວ່າຄົນຕ່າງປະເທດເດີນທາງມາທ່ຽວໃນລາວແຮ່ງເປັນການດີເນາະ ເພາະເປັນການເອົາເງິນເຂົ້າມາໃນປະເທດລາວເຮົາຫັ້ນນະ ເປັນການລົງທຶນນ້ອຍ ແຕ່ວ່າໄດ້ກຳໄລຫຼາຍນີ້ ຄືປາດາວດິນເວົ້າຫັ້ນແຫຼະເນາະ. ຄືສະເລ່ຍວ່ານັກທ່ອງທ່ຽວ ຄືນັກທ່ອງທ່ຽວທາງຊາວຢູໂຣບ ອາເມລິກາຊີ້ນະ ເພິ່ນເຂົ້າມາໃນປະເທດລາວນີ້ ປາເດເຊື່ອວ່າຄົນໜຶ່ງນີ້ຕ້ອງມາໃຊ້ຈ່າຍຢູ່ໃນລາວນີ້ ຢ່າງຕ່ຳໆສຸດຄື 500 ຫຼຽນ ຫຼື 1000 ຫຼຽນຈັ່ງຊີ້ນະ. ຖ້າເກີດວ່າມາຫຼາຍຄົນ ມັນກໍຄູນເຂົ້າໄປ ຄູນເຂົ້າໄປເນາະ. ເງິນຈຳນວນນັ້ນນະ ອາດຈະບໍ່ໄດ້ເຫັນເປັນກ້ອນເອົາມາໃຫ້ຄົນໃດຄົນໜຶ່ງ ແຕ່ວ່າເງິນທຸກຫຼຽນ ທຸກໂດລາ ທຸກກີບ ທຸກບາດຫັ້ນນະ ທີ່ມາຈ່າຍໃນປະເທດລາວ ມັນຄືເງິນເຂົ້າມາໃນປະເທດລາວເນາະ. ມັນອາດຈະກະຈາຍຢູ່ບ່ອນໃດບ່ອນໜຶ່ງ ຢູ່ໃດກໍແລ້ວແຕ່ນະ ແຕ່ວ່າມັນເປັນເງິນທີ່ເຂົ້າມາໃນປະເທດລາວແລ້ວ. ແລ້ວອັນທີສອງທີ່ປາເດຢາກເວົ້າເຖິງກໍຄືວ່າ ການທ່ອງທ່ຽວນີ້ນະ ມັນເປັນໜຶ່ງໃນການກະຈາຍເງິນສູ່ສັງຄົມເນາະ ສູ່ສະຖານທີ່ຕ່າງໆ ອີ່ຫຍັງກໍແລ້ວແຕ່ນະ ມັນເປັນເງິນທີ່ກະຈາຍນະ. ຕົວຢ່າງວ່ານັກທ່ອງທ່ຽວຄົນໜຶ່ງມານະ ອາດຈະໄປກິນເຂົ້າຢູ່ຮ້ານອາຫານ ໄປນອນໂຮງແຮມ ໄປທ່ຽວສະຖານທີ່ຕ່າງໆ ໃຊ້ລົດ ຈ້າງລົດໄປຫັ້ນໄປນີ້ຈັ່ງຊີ້ນະ ມັນເປັນການເອົາເງິນກະຈາຍໄປສູ່ສັງຄົມເນາະ. ສະນັ້ນປາດາດິນກໍຂໍເປັນສຽງນ້ອຍໆໜຶ່ງເນາະ ຢາກຝາກເຖິງທຸກຄົນເນາະ ໃນສັງຄົມຂອງເຮົານີ້ນະ ອັນທີໜຶ່ງເລີຍເນາະ ຢາກຂໍຄວາມຮ່ວມມືໃນການຮັກສາຄວາມສະອາດຊ່ວຍກັນ. ສະຖານທີ່ທ່ອງທ່ຽວຕ່າງໆຈັ່ງຊີ້ນະ ຫຼືວ່າພື້ນທີ່ຕ່າງໆ ຈະເປັນສະຖານທີ່ທ່ອງທ່ຽວ ຫຼືບໍ່ແມ່ນສະຖານທີ່ທ່ອງທ່ຽວ ກໍຢາກໃຫ້ຝຶກກັນໃຫ້ມັນເປັນແບບນິດໄສໄປເລີຍ ໃຫ້ມັນເປັນແບບພຶດຕິກຳໄປເລີຍນະ ໃນການຮັກສາຄວາມສະອາດ ຄວາມເປັນລະບຽບຮຽບຮ້ອຍເນາະທຸກຄົນ ເພື່ອໃຫ້ແບບໄປໃສມາໃສກໍໃຫ້ມັນມີແຕ່ຄວາມສະອາດ ຈົບງາມ ງາມຕາ ຖ່າຍຮູບບ່ອນໃດກໍໃຫ້ມັນມີຄວາມງາມຕາຊີ້ນະ. ຊຶ່ງແຖວໆແຄມຂອງຕອນນີ້ໄປເບິ່ງ ຂີ້ເຫຍື້ອຫຼາຍແຮງເນາະທຸກຄົນ ຢາກໃຫ້ແບບຊ່ວຍກັນອີ່ຫຼີໄດ໋. ສະຖານທີ່ທ່ອງທ່ຽວຕ່າງໆ ປາດາບິນກໍເດີນທາງໄປມາທົ່ວປະເທດລາວອີ່ຫຼີໄດ໋ ທັງເປັນສະຖານທີ່ທ່ອງທ່ຽວ ແລ້ວກໍເປັນສະຖານທີ່ທີ່ບໍ່ແມ່ນສະຖານທີ່ທ່ອງທ່ຽວ ປາດາບິນກໍໄປມາໃນຫຼາຍໆຈຸດ ຫຼາຍໆບ່ອນເນາະ ກໍຈະເຫັນໄດ້ວ່າແບບໃນຫຼາຍໆຈຸດ ຫຼາຍໆບ່ອນກໍຄືແບບ ຊື້ໄປ ໄປໄດ້ ກໍຄືມີການເປື້ອນເນາະ ການຖິ້ມຂີ້ເຫຍື້ອຊະຊາຍ ຍັງເຫັນໄດ້ແບບຊັດເຈນເລີຍເນາະ. ຢາກຝາກທຸກຄົນແບບຊ່ວຍກັນໃນດ້ານນີ້ເນາະ. ສຳລັບຜູ້ຄົນ ຫຼືວ່າກຸ່ມຄົນ ຫຼືວ່າຫົວໜ່ວຍບໍລິສັດຕ່າງໆ ຫຍັງຕ່າງໆ ທີ່ເພິ່ນໃຫ້ບໍລິການກ່ຽວກັບການທ່ອງທ່ຽວຊີ້ນະ ເພິ່ນກໍໜ້າຈະມີ ມີບົດບາດ ມີວິທີການຂອງເພິ່ນແລ້ວເນາະ ການບໍລິການນັກທ່ອງທ່ຽວຈັ່ງຊີ້ນະ. ອັນນີ້ປາດາດິນບໍ່ແມ່ນຕັ້ງເວົ້າໃດ໋ ໃນການບໍລິການນີ້ ປາດາດິນຢາກໃຫ້ເອົາຮູບແບບລັກສະນະຂອງປະເທດໄທມາໃຊ້ເນາະ ໃນການບໍລິການນະ ໝາຍເຖິງວ່າການຕ້ອນຮັບ ການອີ່ຫຍັງຊີ້ນະ. ໂອ້ ໄທເຂົາເຈົ້າບໍລິການດີນະ ເຊິ່ງເບື້ອງຫຼັງອັນນັ້ນເຮົາບໍ່ຮູ້ວ່າເບື້ອງຫຼັງເປັນແນວໃດເນາະ ແຕ່ວ່າຕໍ່ໜ້າຂອງເຮົາຫັ້ນນະ ເພິ່ນບໍລິການດີ ແຕ່ວ່າເບື້ອງຫຼັງອັນນັ້ນເປັນອີກເລື່ອງໜຶ່ງເນາະ. ກໍຢາກໃຫ້ບໍລິການດີແບບນັ້ນ ແບບປະເທດໄທນະ ບໍລິການດີ ເຮັດອາຫານສະອາດ ອາຫານແຊບ ອີ່ຫຍັງຈັ່ງຊີ້ນະ. ແລ້ວກໍສະຖານທີ່ທ່ອງທ່ຽວຕ່າງໆ ກໍຢາກໃຫ້ແບບມີການພັດທະນາກັນໄປເລື້ອຍໆເນາະ. ຊຶ່ງແນ່ນອນວ່າຖ້າຊິອາໄສໃຫ້ລັດຖະບານໄປພັດທະນາສະຖານທີ່ທ່ອງທ່ຽວຕ່າງໆນີ້ ຄືລັດເພິ່ນກໍໄດ້ເບິ່ງຫຼາຍຈຸດຫຼາຍບ່ອນ ໄດ້ເບິ່ງຫຼາຍສ່ວນເນາະ ມັນກໍຕ້ອງມີເງິນຫຼາຍນະ ຈຶ່ງຈະເຮັດໄດ້ນະ. ຊຶ່ງປະເທດລາວເຮົາກໍຍັງຢູ່ໃນຊ່ວງທີ່ແບບບໍ່ໄດ້ເປັນປະເທດທີ່ລ່ຳລວຍເນາະ ກໍຍັງເປັນປະເທດທີ່ທຸກຍາກຢູ່ວ່າຊັ້ນຊະ ເວົ້າງ່າຍໆເນາະ. ກໍຕ້ອງອາໄສຫົວໜ່ວຍທຸລະກິດຕ່າງໆ ເອກະຊົນຕ່າງໆ ທີ່ຈະເຂົ້າໄປພັດທະນາແຫຼ່ງທ່ອງທ່ຽວໃຫ້ມັນມີຄຸນນະພາບ ໃຫ້ມີແຫຼ່ງທ່ອງທ່ຽວຫຼາຍໆເນາະ ເພື່ອໃຫ້ດຶງດູດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄປທ່ຽວກັນຫຼາຍໆເນາະ. ແລ້ວກໍນັກທ່ອງທ່ຽວຕ່າງປະເທດ ເວລາເຂົາເຈົ້າເຂົ້າມາປະເທດລາວເຮົານີ້ ຖ້າເກີດວ່າເຮົາມີສະຖານທີ່ທ່ອງທ່ຽວຄັກໆ ດີໆ ຫຼາຍໆເນາະ ກໍຈະເຮັດໃຫ້ດຶງດູດໃຫ້ນັກທ່ອງທ່ຽວຢູ່ປະເທດລາວເຮົານີ້ດົນເນາະ. ແຮ່ງດຶງດູດໃຫ້ເພິ່ນຢູ່ດົນປານໃດ ເຮົາກໍໄດ້ເງິນເພິ່ນຫຼາຍເທົ່ານັ້ນເນາະ. ກໍບວກເຂົ້າໄປ ສົມມຸດວ່າເພິ່ນໃຊ້ຈ່າຍມື້ໜຶ່ງ 50 ໂດລາເນາະ ສົມມຸດວ່ານັກທ່ອງທ່ຽວທົ່ວໄປ ສົມມຸດວ່າໃຊ້ຈ່າຍມື້ໜຶ່ງ 50 ໂດລາຊີ້ນະ ເພິ່ນຢູ່ຫຼາຍມື້ກໍຄູນເຂົ້າໄປ ຄູນເຂົ້າໄປເນາະ ປະເທດລາວເຮົາກໍໄດ້ເງິນເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນເນາະ. ກໍເປັນແບບນັ້ນນະ ທຸກຄົນກໍຢາກວ່າຢາກໃຫ້ຊ່ວຍໆກັນເນາະ. ຊຶ່ງປາດາບິນເຮັດໃນການເດີນທາງ ໃນການເລາະໄປສະຖານທີ່ທ່ອງທ່ຽວ ປາດາບິນກໍຈະເຮັດໜ້າທີ່ຂອງປາດາບິນ ປະຊາສຳພັນສະຖານທີ່ທ່ອງທ່ຽວຕ່າງໆ ຫຼືວ່າປະຊາສຳພັນສະຖານທີ່ຕ່າງໆເນາະ ໃຫ້ຄົນໄດ້ຮັບຮູ້ ໃຫ້ຄົນສົນໃຈຢາກມາທ່ຽວເນາະ. ຜູ້ໃດເຮັດໜ້າທີ່ອັນໃດກໍຂໍໃຫ້ເຮັດໜ້າທີ່ຢ່າງເຕັມທີ່ເນາະ ຊ່ວຍໆກັນເນາະທຸກຄົນ ປະເທດລາວເຮົາຈະໄດ້ແບບຈະເລີນຮຸ່ງເຮືອງຂຶ້ນຫັ້ນນະ. ທຸກຢ່າງມັນຈະເປັນເອຟເຟັກໃຫ້ກັບຕົວເຮົາ ແລ້ວກໍຄົນອ້ອມຂ້າງຂອງເຮົາທັງໝົດເລີຍ. ຖ້າເຮົານັບຖືສາສະໜາພຸດ ເຮົາເຊື່ອເລື່ອງກຳບໍ່? ຄັນເຊື່ອເລື່ອງກຳນີ້ ເຮົາກໍຕ້ອງເຊື່ອເລື່ອງພວກນີ້ເນາະ. ກຳມັນຄືການກະທຳ ທຸກຢ່າງທີ່ເຮົາກະທຳອອກໄປ ເຮົາເຮັດອອກໄປ ມັນຄືຜົນ ມັນຄືກຳທີ່ຈະສົ່ງຜົນໃຫ້ກັບຄົນເຮົາ ແລ້ວກໍທຸກຄົນອ້ອມຂ້າງຂອງເຮົາໄດ້ໝົດເລີຍເນາະ. ຕອນນີ້ເຮົາກໍເວົ້າມາຍາວເລີຍ ຈັກເລື່ອງຫຍັງຕໍ່ເລື່ອງຫຍັງ ອາດຈະມີຜິດພາດແດ່ແຫຼະເນາະ ເພາະເວົ້າມາຫຼາຍເລື່ອງຫຼາຍອັນ. ເພິ່ນເວົ້າວ່າ ເວົ້າຫຼາຍກໍຜິດຫຼາຍ ເວົ້າໜ້ອຍກໍຜິດໜ້ອຍ ບໍ່ເວົ້າເລີຍກໍຄືບໍ່ຜິດເລີຍນະ. ຄັນບໍ່ເວົ້າເລີຍມັນກໍບໍ່ໄດ້ອະເນາະ ມັນຕ້ອງເວົ້າແດ່ຫັ້ນແຫຼະເນາະ. ອັນນີ້ເຮົາຢູ່ແຖວໆໂພນພະເນົານະທຸກຄົນ ແຖວນີ້ກໍລົດຕິດນີ້ນະ. ບາງທີເວົ້າມາເນາະ ລົດຕິດເລີຍ ປະເທດລາວເຮົາໃນຕອນນີ້ກໍ ໂດຍສະເພາະຊ່ວງຕອນເຊົ້າຕອນແລງນະຊິ ກໍແຮ່ງຊິຕິດ. ເມື່ອກີ້ນີ້ບ່າວດິນຍັງບໍ່ໄດ້ເວົ້າໄປສິ່ງໜຶ່ງທີ່ສຳຄັນ ສຳຄັນເນາະ ຫົວໃຈຂອງການໃຫ້ບໍລິການການທ່ອງທ່ຽວ ຫຼື ການດຶງດູດນັກທ່ອງທ່ຽວ ກໍຄືການທີ່ຄົນໃນພື້ນທີ່ ການທີ່ local people ເນາະ ການທີ່ເຈົ້າພາບ ກໍຄືພວກເຮົາທຸກຄົນທີ່ຢູ່ໃນປະເທດລາວນີ້ ກໍຄືເປັນເຈົ້າພາບເນາະ ກໍຄືບໍ່ໂກງນັກທ່ອງທ່ຽວເນາະ. ເຮົາທຸກຄົນທີ່ມີໂອກາດໃຫ້ບໍລິການນັກທ່ອງທ່ຽວ ຫຼື ຈັ່ງໃດກໍແລ້ວແຕ່ນະ ຂໍໃຫ້ຢ່າສູ່ໂກງນັກທ່ອງທ່ຽວ. ອັນນີ້ຈະເປັນສິ່ງໜຶ່ງທີ່ນັກທ່ອງທ່ຽວ ເວລາເຂົາເຈົ້າກັບໄປແລ້ວ ເຂົາເຈົ້າຊິບອກຕໍ່ໆກັນນະ. ຖ້າເກີດວ່າເຮົາໂກງນັກທ່ອງທ່ຽວເນາະ ບໍ່ວ່າຈະເປັນລົດຮັບຈ້າງ, ສະຖານທີ່ທ່ອງທ່ຽວ, ບ້ານພັກໂຮງແຮມ, ຮ້ານອາຫານຕ່າງໆເນາະ ຖ້າເກີດວ່າໄປໂກງນັກທ່ອງທ່ຽວຈັ່ງຊີ້ນະ ເຂົາເຈົ້າກໍຊິໄປບອກຕໍ່ໆກັນ ຍາດຕິພີ່ນ້ອງ. ຍິ່ງສະໄໝນີ້ນະ ໂລກໂຊຊຽວມັນໄປໄວ ຜູ້ໃດຢູ່ໃສ ມຸມໂລກຢູ່ໃສກໍຮູ້ໝົດເລີຍນະ. ເຂົາເຈົ້າສາມາດເອົາໄປບອກຕໍ່ ເອົາໄປໂພສບອກຕໍ່ໃນໂຊຊຽວອີ່ຫຍັງກໍແລ້ວແຕ່ນະ. ເຮົາເຮັດສິ່ງບໍ່ດີ ເອຟເຟັກບໍ່ດີໄປ ເຂົາເຈົ້າກໍໄປບອກຕໍ່ ມັນກໍສົ່ງຜົນໃຫ້ການທ່ອງທ່ຽວຂອງເຮົາຫັ້ນບໍ່ມີຄຸນນະພາບ ຜູ້ຄົນບໍ່ຢາກມາ ຊິມາແລ້ວກໍຢ້ານ ກັງວົນຊີ້ນະ ກໍເລີຍປ່ຽນໃຈ ຕັດສິນໃຈໄປບ່ອນອື່ນ ໄປປະເທດອື່ນຈັ່ງຊີ້ນະ. ແຕ່ຖ້າເກີດວ່າເຮົາບໍລິການດີ ອີ່ຫຍັງກໍສົມເຫດສົມຜົນເນາະ ເຂົາເຈົ້າກໍໄປບອກຕໍ່ ມັນເປັນການໂຄສະນາທີ່ແບບບໍ່ຕ້ອງໃຊ້ເງິນໃຊ້ຄຳເນາະ. ເຂົາເອີ້ນວ່າໃຊ້ລູກຄ້າເປັນຖານໃນການໂຄສະນາ ໃນການບອກຕໍ່ນະ. ຊຶ່ງຫຼາຍໆປະເທດຄືປະເທດໄທນະ ເວົ້າແລ້ວກໍຕ້ອງເວົ້າພາດພິງເຖິງປະເທດອ້ອມຂ້າງຂອງເຮົາ ເນື່ອງຈາກວ່າເຂົາເຈົ້າບໍລິຫານຈັດການໃນດ້ານນີ້ດີນະ. ໃນແຕ່ລະປີເຂົາກໍມີນັກທ່ອງທ່ຽວເດີນທາງເຂົ້າມາປະເທດເຂົານີ້ ບໍ່ແມ່ນນ້ອຍໆລ້ານຄົນເລີຍທຸກຄົນ. ຄືຕົວຢ່າງວ່າປະເທດໄທເຂົາເຈົ້າມີນັກທ່ອງທ່ຽວເຂົ້າມາປີກາຍນີ້ລະ ຕົວເລກໜ້າຈະເກີນບໍ່ ຫຼືຈັ່ງໃດນະ ປະມານ 30 ລ້ານຄົນຊີ້ ຄົນຕ່າງປະເທດນີ້ ເຂົາເຈົ້າກໍຄູນເຂົ້າໄປຈຳນວນເງິນທີ່ນັກທ່ອງທ່ຽວໃຊ້ຈ່າຍນີ້ ມັນສ້າງລາຍໄດ້ໃຫ້ກັບປະເທດມະຫາສານນະ. ໂອ້ ລົດຕິດ ລົດຕິດ ລົດຕິດ. ຈະໄປໃສມາໃສກໍໄດ້ເຜື່ອເວລາໄວ້ແດ່ທຸກຄົນ ຢູ່ນະຄອນຫຼວງວຽງຈັນເຮົາຕອນນີ້ກໍ ລົດຊິລ້ຽວຊ້າຍບໍ່ນີ້? ໂອ້ ທຸກຄົນ ລົດຕິດຫຼາຍເນາະ. ກໍດຽວປະເດັນຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ດີກວ່າເນາະທຸກຄົນ. ກໍຍາວແລ້ວແດ່ ແລ້ວກໍ ລົດຄ່ອນຂ້າງຈະຕິດແອດຢູ່. ຕອນນີ້ເຮົາກໍຍັງໄປບໍ່ຮອດຈຸດໝາຍທີ່ເຮົາຢາກຈະໄປເທື່ອເນາະ. ກໍດຽວຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ແລ້ວກັນເນາະ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ. ຕ້ອງຂໍໂທດຂໍອະໄພຖ້າມີຫຍັງຜິດພາດປະການໃດ ຫຼືວ່າເລື່ອງໃດກໍແລ້ວແຕ່ທີ່ໄປພາດພິງເຖິງຜູ້ໃດ ຫຍັງກໍແລ້ວແຕ່ເນາະ, ປ້າດາລິນຕ້ອງຂໍໂທດຂໍອະໄພມາ ນະ ໂອກາດນີ້ເນາະ. ກໍຂໍໃຫ້ແບບທຸກຄົນເດີນທາງກັບບ້ານກັບເຮືອນດ້ວຍສະຫວັດດີພາບເດີເນາະ. ລົດກຳລັງຕິດເລີຍ ວຸ່ນວາຍວຸ່ນວາຍແບບນີ້ເລີຍນະ. ນີ້ຄືການສັນຈອນຢູ່ທີ່ນະຄອນຫຼວງວຽງຈັນເຮົາເນາະ ໃນຕອນນີ້ກໍຈະປະມານນີ້. ດຽວເຮົາໄປນີ້ດີກວ່ານະ ລ່ຽງ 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 ຫາບ່ອນຫຼົບໃຫ້ໄປໄດ້ໄວກວ່ານະ. ກໍດຽວຈົບໄວ້ພຽງເທົ່ານີ້ແລ້ວ ໄວ້ພົບກັນວິດີໂອຕໍ່ໄປເດີເນາະ. ສະບາຍດີ.